ສະບາຍດີທຸກທ່ານ, ພົບກັບແມ່ບ້ານພາກອນ. ມາໆ ມື້ນີ້ແມ່ບ້ານຈະພາມາເຮັດຂະໜົມເນາະ, ສູດແມ່ບ້ານເອງ, ບໍ່ຈັກຊິຊື່ເອີ້ນວ່າຂະໜົມຫຍັງ, ໃສ່ຊື່ໃຫ້ແມ່ບ້ານແດ່ເດີ. ກ່ອນອື່ນໝົດແມ່ບ້ານກະໄດ້ມັນເນາະ, ບ້ານແມ່ບ້ານເອີ້ນມັນດ່າງ. ມາທຳຄວາມສະອາດຮຽບຮ້ອຍ, ໄປໜຶ້ງສຸກເຢັນໆ ແລ້ວກໍມາໃສ່ພາຊະນະທີ່ເຮົາກຽມໄວ້ ແລ້ວກໍມານວດໆ ຄັ້ນໆ ໃຫ້ມັນເຮົາລະອຽດດີ. ສູດນີ້ສູດແມ່ບ້ານເອງເນາະ, ມັນນີ້ແມ່ບ້ານໃສ່ 2 ກິໂລກຣາມ. ຈະນວດສຸດລະອຽດເຢັນແລ້ວຈັ່ງນວດເນາະ, ຄັນນວດຕອນຮ້ອນມັນກໍຮ້ອນມືເຮົາ ຫຼືວ່າທ່ານໃດສະດວກຕອນຮ້ອນກໍໄດ້ນະ, ເອົາເປັນຊ້ອນເປັນບ່ວງ ຕະຫຼິວມານຽນໆ ເອົາກໍໄດ້, ແຕ່ວ່າແມ່ບ້ານນີ້ໃຫ້ປະໃຫ້ມັນເຢັນ ແລ້ວຈັ່ງເອົາມື ໃຊ້ມືນີ້ແຫຼະ ໃນສິ່ງທີ່ແມ່ບ້ານຖະໜັດ. ກໍມານວດໆ ນວດເນາະ ຈົນເນື້ອມັນນຽນລະອຽດ ເຂົ້າກັນດີແລ້ວ. ນວດໄປນວດມານີ້ແຫຼະ ໃຫ້ເນື້ອມັນລະອຽດ ກໍຖືວ່າສຳເລັດໃນການນວດອັນມັນເຮົາ. ແມ່ບ້ານກໍຊິມາໃສ່ນ້ຳຕານເນາະ, ນ້ຳຕານເປັນ 300 ກຣາມ ເປັນນ້ຳຕານຊາຍແດງ ຫຼື ຊາຍຂາວກໍໄດ້. ກໍຈະມານວດໃຫ້ມັນເຂົ້າກັນໜ້ອຍໜຶ່ງ ຈັ່ງຊິໃສ່ສ່ວນປະສົມອື່ນ. ສູດແມ່ບ້ານເອງເດີ, ເປັນຈັ່ງໃດກໍຄອມເມັນບອກແມ່ບ້ານແດ່ ແລ້ວກໍໃສ່ຊື່ວ່າເປັນຂະໜົມຫຍັງເນາະ. ແມ່ບ້ານນີ້ຄິດຢາກແບບນີ້ ແຕ່ວ່າບໍ່ຮູ້ຊື່ເອີ້ນ. ນ້ຳຕານມັນກໍເຮົາມາຄຸກເຄົ້າຄົນ ໂຂລນໄປໂຂລນມານີ້ແຫຼະ ເພາະວ່າເຮົາຈະໄດ້ໃສ່ເຄື່ອງປຸງອັນອື່ນລົງໄປ. ຄຸກເຂົ້າໄປຄຸກກັນມາແລ້ວໆ ບາດນີ້ຈະໃສ່ເກືອ ໃສ່ບ່ວງໜຶ່ງ ແລ້ວກໍຈະໃສ່ນວນໝາກພ້າວ ຫຼື ເນື້ອໝາກພ້າວເນາະ ລົງໄປ. ອັນນີ້ແມ່ບ້ານບໍ່ໄດ້ຕິດເນາະ, ຈື່ແຕ່ວ່າປະມານສີ່ຫ້າໜ່ວຍເນາະ ໝາກພ້າວ ປະມານຫ້າໜ່ວຍ. ເອົາແຕ່ເນື້ອໝາກພ້າວບໍ່ແກ່ບໍ່ອ່ອນລົງໄປເດ້. ນ້ຳກະທິໜ້ອຍໜຶ່ງເນາະ, ແມ່ບ້ານບໍ່ໃສ່ຫຼາຍ ເພາະວ່າໝາກພ້າວມັນກໍມີຄວາມມັນຢູ່ແລ້ວ. ຫຼືວ່າທ່ານໃດມັກມັນ ມັກຫຼາຍໃສ່ຫຼາຍເນາະ. ອັນນີ້ກໍເປັນສາລີ ເປັນເຄິ່ງກິໂລກຣາມ 500 ກຣາມເນາະ. ເປັນສາລີເຂົ້າໜຽວຫອມ. ສ່ວນປະສົມແບບນີ້ງ່າຍໆເນາະ, ແຕ່ວ່າແມ່ບ້ານບໍ່ຮູ້ວ່າຊິເອີ້ນຂະໜົມຫຍັງດີ. ໃສ່ຊື່ໃຫ້ແມ່ບ້ານແດ່ເດີ. ໃສ່ແປ້ງມັນລົງໄປ 200 ກຣາມ 200 ກຣາມສຳລັບແປ້ງມັນ ຈະບໍ່ໄດ້ໃສ່ຫຼາຍ ຫຼືວ່າຖ້າທ່ານໃດມັກໃຫ້ມັນໜຽວມັນໜຶບຫັ້ນກໍໃສ່ຫຼາຍໄດ້. ອັນນີ້ກໍບໍ່ມີສູດຕາຍໂຕເນາະ, ຕາມທ່ານໃດມັກແບບໃດ ມັກນຸ້ມມັກໜຽວ ແມ່ບ້ານຫັ້ນໃສ່ພໍໃຫ້ແຕ່ວ່າ ເພາະວ່າມັນຫັ້ນ ໃຫ້ມັນມັນຍຶດໂຕເຂົ້າຫາກັນ ໃສ່ໜ້ອຍດຽວ. ຖືວ່າກໍສ່ວນປະສົມ ສ່ວນປະກອບໃນການເຮັດຂະໜົມແມ່ບ້ານນີ້ກໍມີແຕ່ງ່າຍໆເນາະ ສ່ຳນີ້ເນາະ. ກໍມາຄຸກເຄົ້າໃຫ້ມັນເຂົ້າກັນແຫຼະ, ກໍຈະໄດ້ໃຊ້ເວລາໜ້ອຍໜຶ່ງ ຄຸກເຄົ້າແປ້ງກັບມັນໃຫ້ມັນເປັນເນື້ອລະອຽດນຽນ. ມັນມື້ນີ້ກໍເປັນມັນສີໄຂ່ ຫຼືວ່າທ່ານໃດມັກເປັນຟັກທອງບໍ ມັນສຳປະຫຼັງບໍ ມັນອິດ ມັນມ່ວງ ມັນຂາວ ເປັນເຜືອກກໍໄດ້ເນາະ. ແຕ່ວ່າມື້ນີ້ແມ່ບ້ານເລືອກເປັນມັນດ່າງສີໄຂ່ ເປັນມັນດ່າງສີເຫຼືອງເນາະ ສີເຫຼືອງສີໄຂ່ນີ້ແຫຼະ. ກໍຄຸກຄົນໄປຄົນມານີ້ຈົນໃຫ້ແປ້ງກັບເນື້ອມັນເຮົານຽນເປັນອັນດຽວກັນ ໃຫ້ມັນທົ່ວວ່າຊັ້ນຊະ. ຫອມ ໂຂລນໄປກໍຫອມ ຫອມໝາກພ້າວກັບຫອມສາລີ. ໃກ້ຊິໄດ້ແລ້ວເນາະ ມັນກໍຈະເປັນເນື້ອແບບນັ້ນແຫຼະ. ກໍບໍ່ງ່າຍບໍ່ຍາກດອກ ໃສ່ກຽມໃສ່ບາດເນາະ ຊິໄປໃສ່ບາດກັບພໍ່ບ້ານເດ້ ເຮັດເອງກັບມື ໂອ້ຍ ແຊບບໍ່ແຊບກໍແຊບໂລດ ແຕ່ບໍ່ຮູ້ຊື່ວ່າຊິເອີ້ນຂະໜົມຫຍັງ ຫາກຢາກປະມານນີ້ແຫຼະ. ເນື້ອມັນກໍຊິເປັນແລ້ວ ແລ້ວ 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 ມາຫໍ່ ມາຫໍ່ ລຸ້ນ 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 ລຸ້ນວ່າແມ່ບ້ານຊິຫໍ່ອອກມາເປັນແບບໃດ ມາລຸ້ນນຳກັນເດີ. ໃບຕອງນີ້ກໍບໍ່ແດດເນາະ ມີແຕ່ຝົນຕົກ ກໍເລີຍໄດ້ໄປລວກເອົາໃບຕອງ ສີມັນກໍຊິບໍ່ງາມ ບໍ່ຂຽວປານໃດ ຂໍພຽງແຕ່ວ່າຕ້ອງໄດ້ລວກເນາະ ຖ້າບໍ່ລວກໃບຕອງມັນຈະກອບ ເຮົາຈະຫໍ່ບໍ່ໄດ້ ມັນຈະແຕກ ຈະແຍະ ຕ້ອງໄດ້ໄປລວກ. ເອົາ ມາລຸ້ນຫໍ່ຕົ້ມຂະໜົມນຳແມ່ບ້ານ ຜ່ານຢູ່ບໍ່ ຜ່ານຢູ່ບໍ່ທຸກຄົນ ວ່າແນວໃດ ຫໍ່ຂະໜົມແມ່ບ້ານ ໂອເຄຢູ່ບໍ່? ເດໆ ອອກມາແລ້ວ ພໍໄປວັດໄປວານຳເພິ່ນຢູ່ບໍ່? ເດ ອອກມາແລ້ວ ຍ້ອງຕົວເອງອີກແລ້ວ ສວຍໆ ງາມໆ ຍ້ອງຕົວເອງກໍເປັນແລ້ວ ແລ້ວໆ ງາມໆ ກໍຫໍ່ໄປ. ເອົາ ຫໍ່ ຫໍ່ ລຸ້ນອີກ ລຸ້ນອີກ ລຸ້ນ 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 ຜ່ານບໍ່ ຜ່ານບໍ່? ຄອມເມັນໃຫ້ແມ່ບ້ານແດ່ເດີ ຫໍ່ຂະໜົມແມ່ບ້ານນີ້ຜ່ານຢູ່ບໍ່ທຸກຄົນ ວ່າແນວໃດ? ຈະໄປໃສ່ບາດນີ້ ຜ່ານຢູ່ບໍ່? ໂອເຄຢູ່ບໍ່? ຫໍ່ບໍ່ໄວດອກ ບໍ່ງາມດອກ ແຕ່ຢາກເຮັດ. ສີມືລ້ວນໆ ສີມືລ້ວນໆ ວັນນີ້ສີມືລ້ວນໆ ເດ ໂອ້ຍ ງາມຢູ່ ງາມຢູ່ ເດ ອອກມາກໍປະມານນີ້ ໂອ້ຍ ສວຍງາມ ເຂົ້າຂ້າງເຈົ້າຂອງ ເຂົ້າຂ້າງເຈົ້າຂອງ. ກໍຈະຫໍ່ໄປເລື້ອຍໆ ຫໍ່ເຕັມຊຶງແລ້ວກໍຊິໄປໜຶ້ງ ໜຶ້ງ ໝໍ້ທຳອິດນີ້ກໍຊິເອົາມາຊີມກ່ອນ ໝໍ້ທີສອງຈັ່ງຊິຈົ່ງໄວ້ໃສ່ບາດ. ຫອມໆ ຕອນຫໍ່ກໍຫອມເນາະ ຫອມກະທິ ຫອມໝາກພ້າວ ຫອມສາລີ. ແມ່ບ້ານຈະເນັ້ນບໍ່ຫວານຫຼາຍເນາະ ເພາະວ່າມັນເຮົາກໍມີ ມັນກໍຫວານຢູ່ແລ້ວ. ລອງເບິ່ງເດີ ເອົາສູດນີ້ແມ່ບ້ານໄປນຳສະເໜີເດີ ເອົາໄປເຮັດກິນລອງເບິ່ງເດີ ເປັນແນວໃດ ມັກຄືແມ່ບ້ານຢູ່ບໍ່? ກໍຄືແລ້ວແຫຼະເນາະ ຂອງກິນຂຶ້ນກັບຜູ້ມັກຄືເກົ່າ. ສ່ວນປະສົມຫັ້ນຕາມໃຈຕວງເອົາກໍໄດ້. ທ່ານໃດມັກຫວານມັກມັນກໍຕື່ມໃສ່ໄດ້ ມັກແປ້ງຫຼາຍກໍໃສ່ຫຼາຍ ມັກແປ້ງໜ້ອຍໃສ່ໜ້ອຍ. ສູດແມ່ບ້ານຈະປະມານນີ້ແຫຼະ ຍັງບໍ່ຮູ້ຊື່ອື່ນເນາະ ແຕ່ວ່າແຊບເດີ ແຊບເດີ ສູດນີ້ເດີ ລອງ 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 ລອງໄປເຮັດເດີ. ລອງເບິ່ງ ລອງເບິ່ງວ່າມັນຊິອອກມາເປັນແນວໃດລົດຊາດ. ເດ ຫໍ່ງາມຢູ່ ງາມຢູ່. ໃຫ້ຄະແນນແມ່ບ້ານແດ່ເດີ ຫໍ່ຂະໜົມແມ່ບ້ານ. ຄະແນນນີ້ຊິໄດ້ເທົ່າໃດ? ຫໍ່ບໍ່ໄວບໍ່ງາມດອກເນາະ ແຕ່ວ່າຢາກເຮັດຢາກຫໍ່. ບຸນເຂົ້າພັນສາປີນີ້ ຂະໜົມກໍໄດ້ເຮັດກັບມືເຈົ້າຂອງເອງ. ທຸກຢ່າງກຽມເຮັດເອງໝົດທຸກຢ່າງປີນີ້. ເດ ໂອ້ຍ ງາມຢູ່ ງາມຢູ່ ເດ ງາມ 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 ຍ້ອງຕົວເອງ ຍ້ອງຕົວເອງ ເຂົ້າຂ້າງຕົວເອງ ກໍຫໍ່ໄປ. ປີນີ້ເຮັດບໍ່ຫຼາຍດອກ ມັນນານແລ້ວ ຫໍ່ຜູ້ດຽວເດ້. ປະມານສອງສາມໝໍ້ນີ້ແຫຼະ ໝໍ້ນ້ອຍ ຊຶງນ້ອຍ ຈະບໍ່ໄດ້ໃສ່ຊຶງໃຫຍ່ ເພາະວ່າຫໍ່ແລ້ວກໍໄປໜຶ້ງ. ຖ້າວ່າໃສ່ຊຶງໃຫຍ່ ຫໍ່ແລ້ວມັນດົນ ມັນນານແລ້ວ ຈັ່ງໜຶ້ງ ມັນບໍ່ໄດ້ກິນໄວເດ້. ຢາກແລ້ວ ຢາກແລ້ວ ຫອມໆ ນີ້ກໍຢາກ ຢາກ. ແນວຄຶດຢາກເນາະ ຄຶດຢາກແບບນີ້ເດ ຄືຊິແຊບເດີ ຕ້ອງແຊບວ່າຊັ້ນເດ ແຕ່ວ່າຜົນອອກມານີ້ແຊບແນ່ນອນ ແຊບຄັກ ແຊບຄັກເດ. ໂອ້ຍ ຫໍ່ໄວແລ້ວ ຫໍ່ໄວຢູ່ ຫໍ່ເປັນຢູ່ເນາະ ຜ່ານຢູ່ ຜ່ານຢູ່. ເອົ້າ ແນວໃດກໍເຂົ້າຂ້າງເຈົ້າຂອງສາກ່ອນ ຜ່ານຢູ່ ຜ່ານຢູ່ ກໍຫໍ່ໄປເລື້ອຍໆ. ເສຍດາຍແຕ່ໃບຕອງບໍ່ຂຽວງາມ ບໍ່ແດດເດ້ ຖ້າແດດນີ້ໃບຕອງກໍຈະໂອເຄ ຂຽວງາມ. ດີ ໄວແລ້ວ ໄວແລ້ວ ໄວຢູ່ ເລີ່ມໄວເຂົ້າແລ້ວເດ ສະເໝີກັນງາມຢູ່ ງາມ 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 ງາມ. ເຂົ້າຂ້າງເຈົ້າຂອງ ເຂົ້າຂ້າງເຈົ້າຂອງ ກໍຈະຫໍ່ໄປເລື້ອຍໆເນາະ ຫໍ່ໄປເລື້ອຍໆ ຫໍ່ໄປເລື້ອຍໆ ຈົນເຕັມໝໍ້ໜ້ອຍໜຶ່ງແຫຼະ ຊິເອົາໄປໜຶ້ງ. ງ່າຍໆ ສູດນີ້ງ່າຍໆ ລອງເອົາໄປທຳເບິ່ງເດີເພື່ອນໆເດີ. ເດ ຜ່ານຢູ່ບໍ່ ຜ່ານຢູ່ບໍ່? ດີໆ ໜຶ້ງແລ້ວ ສຸກແລ້ວ ສຸກແລ້ວ. ເອົາເບິ່ງຕອນສຸກ ເບິ່ງສີສັນຊິເປັນແບບໃດ. ເດ ອອກມາກໍເປັນສີແບບນີ້ ໂອ້ ໜ້າກິນ ຫອມ ຫອມ ຫອມ. ເອົາ ຊິມກ່ອນ ຊິມກ່ອນ ຊິມກ່ອນ. ເດ ສີສັນໜ້າຕາ ເພາະວ່າມັນຈະເປັນມັນສີນີ້ເນາະ. ແຊບ ແຊບ. ແມ່ບ້ານກໍຈັດໄປໝົດ 3-4 ກີບພຸ້ນເລີຍ. ແຊບໆ ເພື່ອນໆ ມາເດີ ມາເດີ ມາກິນຂະໜົມນຳແມ່ບ້ານ ແລ້ວກໍໃສ່ຊື່ຂະໜົມໃຫ້ແມ່ບ້ານພ້ອມເດີ. ຂອບໃຈທຸກການຢ້ຽມຊົມ ທຸກການສະໜັບສະໜູນ ທຸກການຊົມ ທຸກຄອມເມັນ. ບາຍບາຍ.